ສະບາຍດີ. ມື້ນີ້ຂ້າພະເຈົ້າຈະພາທ່ານມາເບິ່ງວິທີການລົງເວລາເຂົ້າອອກວຽກເນາະ ໃນແອັບສະຫວັນ HR ເນາະ, ຊຶ່ງເປັນລະບົບໃໝ່ທີ່ເຮົາສ້າງຂຶ້ນມາ ເປັນຂອງຄົນລາວ 100% ເນາະ. ຂັ້ນຕອນໃນການກົດເຂົ້າວຽກເນາະ, ມັນຈະມີປຸ່ມກົດເຂົ້າວຽກເນາະ, ກົດເຂົ້າ ແລ້ວຈະໃຫ້ເຮົາຢືນຢັນເນາະ ລາຍລະອຽດ. ເຮົາກົດຢືນຢັນໄດ້ເລີຍ. ແລ້ວເວລາອອກວຽກເນາະ, ເວລາເຮົາຈະເລີກການ ເຮົາຕ້ອງມີການກົດເລີກວຽກເນາະ ເພື່ອບັນທຶກການເຂົ້າອອກວຽກຂອງເຮົາຕ່າງໆນັ້ນເນາະ. ເຊິ່ງເຮົາສາມາດກົດອອກວຽກໄດ້ເລີຍເນາະ ຢູ່ປຸ່ມອອກວຽກເນາະ. ອອກວຽກແລ້ວເຮົາກໍມີການຢືນຢັນເລີຍ. ຫຼັງຈາກເຮົາຢືນຢັນແລ້ວເນາະ, ການເຂົ້າວຽກອອກວຽກມັນກໍຈະໂຊເວລາຢູ່ດ້ານລຸ່ມເນາະ ວ່າເຮົາອອກຈັກໂມງ, ແລ້ວມັນຈະມີການສະຫຼຸບປະມວນຜົນວ່າ ມື້ນີ້ເຮົາກົດເຂົ້າວຽກຊ້າ, ເຮົາມາວຽກຊ້າ ຫຼືວ່າອອກວຽກໄວບໍ່ເນາະ. ມັນຈະໂຊໃຫ້ເຮົາເຫັນປະມານນີ້ເລີຍຈ້ະ. ສຳລັບການເຂົ້າວຽກອອກວຽກກໍຈະມີປະມານນີ້ເນາະ. ຂໍຂອບໃຈ.